ການແຂ່ງຂັນກິລາກາຣາເຕໂດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ ໄດ້ຈັດຂຶ້ນໃນລະຫວ່າງວັນທີ 21 ຫາ 23 ພະຈິກ 2025 ຢູ່ທີ່ສູນກິລາບູໂດເຊັນເຕີ ນະຄອນຫຼວງວຽງຈັນ. ສຳລັບການແຂ່ງຂັນກິລາກາຣາເຕໂດ ຊິງໄຊທັງໝົດ 12 ຫຼຽນຄຳ, 12 ຫຼຽນເງິນ ແລະ 24 ຫຼຽນທອງ, ມີເກົ້າພາກສ່ວນເຂົ້າຮ່ວມຄື ແຂວງເຊກອງ, ແຂວງສາລະວັນ, ແຂວງຫຼວງພະບາງ, ນະຄອນຫຼວງວຽງຈັນ, ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ, ແຂວງຈຳປາສັກ, ແຂວງຄຳມ່ວນ ແລະ ແຂວງສະຫວັນນະເຂດ. ຜ່ານການແຂ່ງຂັນ ຜົນປາກົດວ່າ ຮຸ່ນນ້ຳໜັກບໍ່ເກີນ -55 ກິໂລຊາຍ, ຫຼຽນຄຳ ແຂວງເຊກອງ, ຫຼຽນເງິນ ກະຊວງປ້ອງກັນຄວາມສະຫງົບ ແລະ ຫຼຽນທອງຮ່ວມ ແຂວງສາລະວັນ ແລະ ແຂວງຫຼວງພະບາງ. ຮຸ່ນນ້ຳໜັກບໍ່ເກີນ -50 ກິໂລຍິງ, ຫຼຽນຄຳ ກະຊວງປ້ອງກັນປະເທດ, ຫຼຽນເງິນ ນະຄອນຫຼວງວຽງຈັນ ແລະ ຫຼຽນທອງຮ່ວມ ແຂວງເຊກອງ ແລະ ແຂວງສາລະວັນ. ປະເພດຟ້ອນດ່ຽວຊາຍ, ຫຼຽນຄຳ ແຂວງເຊກອງ, ຫຼຽນເງິນ ກະຊວງປ້ອງກັນປະເທດ ແລະ ຫຼຽນທອງຮ່ວມ ແຂວງສາລະວັນ ແລະ ແຂວງຫຼວງພະບາງ. ຟ້ອນດ່ຽວຍິງ, ຫຼຽນຄຳ ແຂວງສາລະວັນ, ຫຼຽນເງິນ ນະຄອນຫຼວງວຽງຈັນ ແລະ ຫຼຽນທອງຮ່ວມ ແຂວງຈຳປາສັກ ແລະ ແຂວງເຊກອງ. ຮຸ່ນນ້ຳໜັກບໍ່ເກີນ -63 ກິໂລຊາຍ, ຫຼຽນຄຳ ແຂວງຄຳມ່ວນ, ຫຼຽນເງິນ ແຂວງສາລະວັນ ແລະ ຫຼຽນທອງຮ່ວມ ກະຊວງປ້ອງກັນຄວາມສະຫງົບ ແລະ ນະຄອນຫຼວງວຽງຈັນ. ຮຸ່ນນ້ຳໜັກບໍ່ເກີນ -55 ກິໂລຍິງ, ຫຼຽນຄຳ ກະຊວງປ້ອງກັນຄວາມສະຫງົບ, ຫຼຽນເງິນ ນະຄອນຫຼວງວຽງຈັນ ແລະ ຫຼຽນທອງຮ່ວມ ແຂວງສະຫວັນນະເຂດ ແລະ ກະຊວງປ້ອງກັນປະເທດ. ຮຸ່ນນ້ຳໜັກບໍ່ເກີນ -72 ກິໂລຊາຍ, ຫຼຽນຄຳ ກະຊວງປ້ອງກັນປະເທດ, ຫຼຽນເງິນ ແຂວງເຊກອງ ແລະ ຫຼຽນທອງຮ່ວມ ນະຄອນຫຼວງວຽງຈັນ ແລະ ແຂວງສາລະວັນ. ຮຸ່ນນ້ຳໜັກບໍ່ເກີນ -61 ກິໂລຍິງ, ຫຼຽນຄຳ ນະຄອນຫຼວງວຽງຈັນ, ຫຼຽນເງິນ ແຂວງເຊກອງ ແລະ ຫຼຽນທອງ ກະຊວງປ້ອງກັນປະເທດ. ຮຸ່ນນ້ຳໜັກບໍ່ເກີນ +72 ກິໂລຊາຍ, ຫຼຽນຄຳ ນະຄອນຫຼວງວຽງຈັນ, ຫຼຽນເງິນ ກະຊວງປ້ອງກັນປະເທດ ແລະ ຫຼຽນທອງຮ່ວມ ແຂວງສະຫວັນນະເຂດ ແລະ ແຂວງເຊກອງ. ຮຸ່ນນ້ຳໜັກບໍ່ເກີນ +61 ກິໂລຊາຍ, ຫຼຽນຄຳ ແຂວງສະຫວັນນະເຂດ, ຫຼຽນເງິນ ກະຊວງປ້ອງກັນຄວາມສະຫງົບ ແລະ ຫຼຽນທອງຮ່ວມ ແຂວງຈຳປາສັກ ແລະ ແຂວງຄຳມ່ວນ. ປະເພດຕໍ່ສູ້ທີມຊາຍ 3 ຫາ 5 ຄົນ, ຫຼຽນຄຳ ນະຄອນຫຼວງວຽງຈັນ, ຫຼຽນເງິນ ແຂວງຫຼວງພະບາງ ແລະ ຫຼຽນທອງຮ່ວມ ແຂວງເຊກອງ ແລະ ກະຊວງປ້ອງກັນຄວາມສະຫງົບ. ປະເພດຕໍ່ສູ້ທີມຍິງ 2 ຫາ 3 ຄົນ, ຫຼຽນຄຳ ນະຄອນຫຼວງວຽງຈັນ, ຫຼຽນເງິນ ກະຊວງປ້ອງກັນຄວາມສະຫງົບ ແລະ ຫຼຽນທອງຮ່ວມ ກະຊວງປ້ອງກັນປະເທດ ແລະ ແຂວງຄຳມ່ວນ.